ຈົ້າ ສະບາຍດີ. ຂອບໃຈອີກເທື່ອໜຶ່ງເນາະ ທີ່ວ່າມື້ນີ້ທາງນັກຂ່າວພວກເຮົາກໍໄດ້ລົງຢ້ຽມຢາມສວນຂອງພວກເຮົາຢູ່ທີ່ບ້ານທ່າໄຄ້. ສວນພວກເຮົາແມ່ນວ່າເລີ່ມຕົ້ນມາແຕ່ປີ 2018 ມາປັດຈຸບັນນີ້ພວກເຮົາກໍຜ່ານການທົດລອງ ຫຼືວ່າການສຳຫຼວດ ຫຼືວ່າການປູກ ກໍແມ່ນວ່າໄດ້ໜໍ່ແໜງຂອງຜັກ ຫຼືວ່າໝາກໄມ້ທີ່ເປັນພວກເຮົາປູກແບບອໍແກນິກເນາະ ຢູ່ນີ້ເນາະ ແບບປູກແບບພືດຜັກສະອາດ ແລະ ພວກເຮົາກໍໄດ້ຮັບຄວາມສົນໃຈຫຼາຍຈາກຫຼາຍພາກສ່ວນ ແລະ ໂດຍສະເພາະມື້ນີ້ແມ່ນວ່າການນຳເພິ່ນກໍໄດ້ລົງຢ້ຽມຢາມ ກໍຄືທ່ານເລຂາຄະນະພັກ ປະທານສະພານະຄອນຫຼວງ ເພິ່ນກໍໄດ້ລົງຢ້ຽມຢາມສວນຂອງພວກເຮົາ. ພວກເຮົາກໍຮູ້ສຶກວ່າດີໃຈຫຼາຍ ທີ່ວ່າການນຳພາກລັດ ແລະ ກໍທົ່ວທຸກພາກສ່ວນໃຫ້ຄວາມເອົາໃຈໃສ່ ແລະ ກໍຊ່ວຍຊຸກຍູ້ວຽກງານກະສິກຳຂອງພວກເຮົາ. ຫວັງວ່າໃນອະນາຄົດພວກເຮົາຈະໄດ້ຕ້ອນຮັບບັນດາທາງພາກສ່ວນຫຼາຍໆ ແລະ ກະພໍ່ແມ່ປະຊາຊົນບໍ ຫຼືວ່າໃຜທີ່ຢາກມາຊົມສວນ ຫຼືວ່າມາລອງຊີມໝາກໄມ້ຂອງພວກເຮົາຢູ່ໃນສວນ. ຢູ່ໃນສວນພວກເຮົານີ້ກະມີຫຼາຍຢ່າງຢູ່ທີ່ວ່າພວກເຮົາປູກເນາະ. ຕົວຢ່າງແມ່ນວ່າມີຜັກລົ້ມລຸກ ຜັກໄລຍະສັ້ນກະມີເນາະ. ເຮົາປູກໄດ້ແມ່ນວ່າໂຄໂລບີເຮົາກະປູກໄດ້ແລ້ວ ແລະ ກະໝາກຊູຮາວເນາະ ພາສາລາວເຮົາເນາະ ແລ້ວກະມີຫົວຜັກກາດຂາວ ເຮົາກໍປູກໄດ້ ແລ້ວກະມີໝາກນາວໄລ່ເມັດ ແລ້ວກະມີໝາກນາວ ເຂົາເອີ້ນຫຍັງ ໝາກນາວສີເຫຼືອງເນາະ ພວກເຮົາກໍປູກໄດ້ແລ້ວ. ມີໝາກພຸກ ພວກເຮົາກໍປູກໄດ້ແລ້ວ. ໝາກສີດາ 4,000 ຕົ້ນ ຢູ່ນີ້ພວກເຮົານີ້ກໍໝາກນອດເນາະ ໝາກນອດພວກເຮົານີ້ປູກໄດ້ 10,000 ຕົ້ນແລ້ວ. ຄິດວ່າປະມານອີກ 2 ເດືອນນີ້ແຫຼະ ພວກເຮົາກໍຈະໄດ້ເກັບກ່ຽວຜົນຜະລິດລະ. ແຕ່ວ່າສ່ວນຜັກບໍ ຫຼືວ່າແມ່ນສ່ວນໝາກເລັ່ນບໍ ຫຼືວ່າໝາກໄມ້ໄລຍະກິນໄວໆບໍ ໝາກເຜັດບໍ ແມ່ນຫຍັງນີ້ ແມ່ນພວກເຮົານີ້ແມ່ນວ່າຂາຍມາຫຼາຍຮອບແລ້ວຫັ້ນນະ. ແຕ່ວ່າກໍຍັງບໍ່ທັນໄດ້ຕອບສະໜອງພຽງພໍກັບຕະຫຼາດ ເພາະວ່າຕະຫຼາດມີຄວາມຕ້ອງການສູງຫຼາຍ. ແຕ່ຖ້າວ່າພວກເຮົາປູກໄດ້ຕາມມາດຕະຖານທີ່ວ່າຊ່ຽວຊານຫວຽດນາມເພິ່ນມາຊ່ວຍເຫຼືອຊຸກຍູ້ປູກນີ້ເນາະ ແມ່ນວ່າພວກເຮົານີ້ກໍຖືວ່າຜະລິດໄດ້ຫຼາຍ ແລ້ວກະຫຼຸດການນຳເຂົ້າ ຄິດວ່າໜ້າຈະຫຼາຍໃນອະນາຄົດ. ແຕ່ວ່າສວນພວກເຮົານີ້ຍິນດີຕ້ອນຮັບທຸກທ່ານທີ່ວ່າຢາກມາຮຽນຮູ້ ຫຼືວ່າມາເອົາຂໍ້ມູນບໍ ຫຼືວ່າມາເບິ່ງແນວພັນບໍ ຫຼືວ່າມາສຶກສາການຄົ້ນຄວ້າແນວພັນ. ໂດຍສະເພາະແມ່ນພວກເຮົາດຽວນີ້ແມ່ນຈຸດພິເສດຂອງພວກເຮົາແມ່ນພວກເຮົາໄດ້ໝາກອຶສີແດງເນາະ. ຄັນແປພາສາລາວນີ້ແມ່ນເອີ້ນວ່າໝາກອຶສີແດງ ເພາະວ່າພາສາຫວຽດແມ່ນບີດໍເນາະ. ເພາະວ່າພວກເຮົາປູກປະສົບຜົນສຳເລັດໃຫ້ປະເທດລາວຂອງພວກເຮົາໂຕນີ້ເນາະ ແມ່ນແນວພັນໂຕໜຶ່ງທີ່ເປັນແນວພັນພິເສດໜ່ວຍໃຫຍ່ທີ່ສຸດເລີຍ. ດຽວນີ້ພວກເຮົາປູກໄດ້ປະມານຢູ່ 4 ເຮັກຕາ ຄິດວ່າໜ້າຈະໄດ້ປະມານ 150 ຫາ 200 ຕົ້ນ. ອອກໄວໆນີ້ກໍຂໍໃຫ້ທຸກທ່ານເນາະ ຊ່ວຍຊຸກຍູ້ຜະລິດຕະພັນ ແລະ ສິນຄ້າລາວຂອງພວກເຮົາ ປະຊາຊົນບ້ານທ່າໄຄ້ຂອງພວກເຮົານີ້ເນາະ ຖືວ່າແມ່ນວ່າເປັນຜະລິດຕະພັນຂອງຄົນລາວ ຮ່ວມກັບຊ່ຽວຊານ ແລະ ປະຊາຊົນເຮົາເປັນຄົນປູກຊ່ວຍກັນເຈົ້າ.